ອັນນີ້ກໍເປັນການຮອງແຜງໄຂ່ຊັ້ນທີໜຶ່ງເນາະ ສຳລັບຟາມຈິງຫຼີດບ້ານຫອມຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນຂອງພວກເຮົາເນາະ. ແຜງໄຂ່ຊັ້ນທີໜຶ່ງ ຮອງແບບນີ້ເນາະ ຮອງແບບນີ້ເລີຍເນາະ ຮອງແບບນີ້ເນາະ ຮອງແຜງໄຂ່ແບບນີ້ເລີຍ. ແລ້ວເຮົາກໍເອົາແຜງໄຂ່ຕົວນີ້ມາຕັ້ງເຊິ່ງກາງແບບນີ້ ໃຫ້ເພິ່ນໄດ້ໄຕ່ຂຶ້ນໄຕ່ລົງໄດ້ເນາະ ຕົວນ້ອຍຕົວໃຫຍ່ກໍສາມາດໄຕ່ຂຶ້ນໄຕ່ລົງໄດ້ເນາະ ປະມານນີ້ ປະມານນີ້. ແລ້ວພະຍາຍາມຊິດຊຸກໃຫ້ມັນຕິດຝາ ເພື່ອໃຫ້ຕົວໃຫຍ່ຕິດເຂົ້າ ເພື່ອໃຫ້ຈິງຫຼີດຂອງເຮົາຂຶ້ນລົງໄດ້ເນາະ ປະມານນີ້ ປະມານນີ້. ດຽວມື້ອື່ນຊິຮອງອີກຄອນໂດຊັ້ນໜຶ່ງໃຫ້ມັນເສີມເພິ່ນເນາະ ມື້ອື່ນຊິເສີມຄອນໂດໃຫ້ເພິ່ນ ມື້ອື່ນກໍໄດ້ເນາະ. ແຜງໄຂ່ຫາກໍມາ ສອງຊັ້ນໄວ້ເລີຍ ຕຽມໄວ້ເນາະ ນີ້ ຈັດໄວ້ເນາະ. ນີ້ ແຜງໄຂ່ຂອງເຮົາປະມານນີ້ ປະມານນີ້ ນີ້ເນາະ. ນີ້ແຫຼະຄືການຮອງໄຂ່ຊັ້ນທີໜຶ່ງຂອງເຮົາເນາະ. ຮອງແລ້ວນີ້ແຫຼະ ກໍແຜງໄຂ່ມາຊັ້ນ ຄັນເຮົາບໍ່ໃສ່ມັນຊິຂຶ້ນລົງຍາກເນາະ ເຮົາໃສ່ຈັ່ງຊີ້ ເພື່ອໃຫ້ຕົວລົງໄປພື້ນນັ້ນສາມາດມີທາງຂຶ້ນມາໄດ້ ຂຶ້ນມາກິນອາຫານ ສາມາດຂຶ້ນສາມາດລົງໄດ້ເນາະ ຕາມມັນຂີ້ດື້ຫັ້ນແຫຼະ ມັນໄຕ່ຂຶ້ນໄຕ່ລົງຕາມປົກກະຕິຂອງມັນເນາະ. ຊັ້ນກໍຖືວ່າ ອັນນີ້ຄືການຮອງໄຂ່ ຮອງແຜງໄຂ່ຊັ້ນທີໜຶ່ງຂອງພວກເຮົາເນາະ ແລະ ຄອນໂດຂອງເຊເຄິ່ງກາງຕົວນີ້ເນາະ. ຂອບໃຈ ຂອບໃຈ.